ສະຖານທູດອົດສະຕາລີປະຈຳລາວໄດ້ຈັດພິທີສະເຫຼີມສະຫຼອງສະແດງຄວາມຍິນດີ ແລະ ລ້ຽງສົ່ງນັກສຶກສາທີ່ໄດ້ຮັບທຶນການສຶກສາຈາກລັດຖະບານອົດສະຕາລີ ຈຳນວນ 26 ຄົນ, ເປັນຍິງ 16 ຄົນ ແລະ ມີຜູ້ພິການສອງຄົນ ທີ່ຈະໄປຮຽນຕໍ່ຢູ່ປະເທດອົດສະຕາລີໃນເດືອນມັງກອນປີ 2026 ນີ້. ພິທີໄດ້ຈັດຂຶ້ນຕອນຄ່ຳຂອງວັນທີ 11 ທັນວາ 2025 ຢູ່ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ, ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ນັກສຶກສາເຂົ້າຮ່ວມ. ທຶນການສຶກສາອົດສະຕາລີ ແມ່ນທຶນການສຶກສາລະດັບສາກົນທີ່ມີຊື່ສຽງ ທີ່ສະໜັບສະໜູນໂດຍລັດຖະບານອົດສະຕາລີ ທີ່ມອບໃຫ້ແກ່ຜູ້ນຳລະດັບຊັ້ນນຳຂອງໂລກຮຸ່ນຕໍ່ໄປ ເພື່ອການພັດທະນາໂດຍຜ່ານການສຶກສາ ແລະ ການຄົ້ນຄວ້າ. ຜູ້ທີ່ຮັບທຶນຈະໄດ້ພັດທະນາທັກສະ ແລະ ຄວາມຮູ້ ເພື່ອຂັບເຄື່ອນການປ່ຽນແປງ ແລະ ຊ່ວຍສ້າງສາຍພົວພັນເຊິ່ງກັນ ແລະ ກັນ. ສຳລັບສົກປີ 2026 ປະເທດລາວແມ່ນໄດ້ຮັບທຶນທັງໝົດຈຳນວນ 41 ທຶນ, ໃນນັ້ນມີທຶນການສຶກສາອົດສະຕາລີ 36 ທຶນ ແລະ ທຶນການສຶກສາອົດສະຕາລີ MAP ຫ້າທຶນ. ຂ້າພະເຈົ້າມີຄວາມຍິນດີທີ່ຈະໄດ້ໄປແລກປ່ຽນ ແລະກະຮ່ຳຮຽນກ່ຽວກັບການພັດທະນາ, ການວາງແຜນ ແລະກະການຄົ້ນຄວ້ານະໂຍບາຍຈາກໂຮງຮຽນ ແລະ ນອກຈາກນັ້ນ, ນອກຈາກການສຶກສາຮ່ຳຮຽນປະລິນຍາໂທແລ້ວ, ຂ້າພະເຈົ້າກໍຍັງໄດ້ມີໂອກາດໄດ້ຮຽນຮູ້ວັດທະນະທຳ ແລະກະໄດ້ແລກປ່ຽນວັດທະນະທຳຂອງ ສປປ ລາວ ໃຫ້ແກ່ກັບເພື່ອນນັກສຶກສາດ້ວຍກັນ. ຫຼັງຈາກທີ່ຂ້າພະເຈົ້າຈົບກັບມາ, ຄວາມຮູ້ທີ່ຂ້າພະເຈົ້າໄດ້ຮຽນມາ ຈະນຳມາພັດທະນາຂະແໜງການຂອງຂ້າພະເຈົ້າ, ໂດຍສະເພາະແມ່ນຂະແໜງການອຸດສາຫະກຳ ແລະ ການຄ້າ. ໄດ້ຮັບທຶນການສຶກສາລະດັບປະລິນຍາເອກ ໄປສຶກສາຕໍ່ຢູ່ທີ່ປະເທດອົດສະຕາລີ ຢູ່ທີ່ມະຫາວິທະຍາໄລນິວຄາສເຊິລ ລົງເລິກໃນສາຂາວິຊາວິທະຍາສາດສິ່ງແວດລ້ອມ, ໂດຍສະເພາະກໍແມ່ນພະລັງງານທົດແທນ. ຂ້າພະເຈົ້າຮູ້ສຶກດີໃຈ ແລະ ພູມໃຈທີ່ໄດ້ຮັບທຶນດັ່ງກ່າວ, ເຊິ່ງວ່າໄດ້ເປັນໜຶ່ງໃນຕົວແທນນັກສຶກສາລາວທີ່ໄດ້ມີໂອກາດໄດ້ສຶກສາຕໍ່ຢູ່ປະເທດອົດສະຕາລີ. ສຳລັບການຮຽນຈົບ ພາຍຫຼັງທີ່ຂ້າພະເຈົ້າໄດ້ຮຽນຈົບແລ້ວ ແມ່ນຈະໄດ້ນຳເອົາຄວາມຮູ້ ແລະ ປະສົບການຈາກອົດສະຕາລີມາພັດທະນາປະເທດລາວຂອງພວກເຮົາ, ໂດຍສະເພາະກໍແມ່ນການສົ່ງເສີມການມີສ່ວນຮ່ວມ, ເຊິ່ງວ່າຈະມາປະກອບສ່ວນກັບແຜນລັດຖະບານທີ່ເພິ່ນມີຢູ່ ຄືສຸມໃສ່ໃນການສົ່ງເສີມການມີສ່ວນຮ່ວມ, ໂດຍສະເພາະແມ່ນຄົນພິການ ກໍໃຫ້ເປັນຄົນທີ່ມີຄວາມອາດສາມາດເຮັດວຽກໄດ້, ຮຽນໄດ້ ແລ້ວກະປະກອບສ່ວນອື່ນໆໄດ້ ຄືຄົນບໍ່ພິການ. ໃນເດືອນມັງກອນ 2026 ນັກສຶກສາທີ່ໄດ້ຮັບທຶນການສຶກສາຈາກລັດຖະບານອົດສະຕາລີຈຳນວນ 26 ທ່ານ ຈະອອກເດີນທາງໄປສຶກສາຮ່ຳຮຽນຕໍ່ທີ່ປະເທດອົດສະຕາລີ ໃນລະດັບຊັ້ນສູງແປດທ່ານ, ປະລິນຍາໂທ 17 ທ່ານ, ປະລິນຍາເອກໜຶ່ງທ່ານ, ເຊິ່ງປະກອບມີຫຼາຍສາຂາວິຊາ ເປັນຕົ້ນ ວິທະຍາສາດສຸຂະພາບສິ່ງແວດລ້ອມ, ການປະຕິບັດ ແລະ ການນຳພາຂອງຄົນພິການ, ການຄຸ້ມຄອງການກໍ່ສ້າງ, ການສຶກສາສັນຕິພາບ ແລະ ຂໍ້ຂັດແຍ່ງ, ການວິເຄາະການເງິນ ແລະ ທຸລະກິດ, ການພົວພັນສາກົນ, ການຄຸ້ມຄອງຊັບພະຍາກອນມະນຸດ, ເສດຖະສາດ, ເຕັກໂນໂລຊີຂໍ້ມູນຂ່າວສານ ແລະ ການບໍລິການຊຸມຊົນ.